ນີ້ມາເບິ່ງພາຂວັນກັນພີ່ນ້ອງ. ທາງປ້າເພິ່ນກຳລັງຈັດຢູ່ທາງນີ້. ໂທ້ ອາໄສມີແຕ່ປ້ານີ້ແຫຼະພີ່ນ້ອງເອີຍ ເຮັດພາຂວັນແຕ່ລະຫຼັງກໍໄດ້ເນາະ. ບໍ່ແມ່ນແຕ່ວ່າຫຼັງນ້ອງຫຼ້າ ຫຼັງເຮືອນນ້ອງຈ້ອຍ ໂອ້ຍ ຫຼາຍເນາະ ເຮືອນນ້ອງຫຼ້າ ເຮືອນນ້ອງຖ້ວຍທອງ ພີ່ນ້ອງເອີຍ. ມີແຕ່ປ້າເຮັດພາຂວັນ ນີ້ຕຽມໄວ້ພາຂວັນເຮືອນນ້ອງຖ້ວຍທອງເພິ່ນ. ຜິດແຕ່ກັບເມຍບໍ່? ຜິດຢູ່ແລ້ວ ຂີ້ຈົນແຕກເນາະ ເມຍກໍໄດ້ເນາະ. ຂີ້ຈົນແຕກ. ໂອ້ ໂຕ ແມ່ນບໍ່ ເຫັນບໍ່ ເອົາຄວາມຈິງນະບາດ. ນັ້ນແຫຼະ ຈັບຜ້າມານຳຫຼັງຢູ່ເນາະ. ມານີ້ໜ້ອຍ ເ ຊັດ ຄວາມຈິງບໍ່? ມາໜ້ອຍໜຶ່ງກໍເຖິງເຕີບມາ. ອ້າວ ໂດຍພີ່ນ້ອງ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍເນາະ ເມື່ອກີ້ນີ້ຂໍໂທດ ຢຸດກ້ອງ ເຊັດກ້ອງກ່ອນພີ່ນ້ອງ ກ້ອງມົວໆເນາະ. ເອົາ ຈັ່ງໃດກໍໄດ້ ນ້ອງອຸດຂີ່ເຂົ້າປຸ້ນກໍໄປກັບມາຢູ່. ໂອ້ຍ ເອົາ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາເຂົ້າໃນໂລດ ເອົາເຂົ້າໂລດ ເຫັນວ່າກໍໄດ້ເນາະ ອີ່ໂຕນ ອີ່ລົງໄປລົງມາ. ນີ້ພີ່ນ້ອງເອີຍ ໃສ່ສີຂາວ ຕັດຂອບວົງກົບເນາະ. ນີ້ ຈັ່ງໃດເນາະ ກະງາມຢູ່ພີ່ນ້ອງເອີຍ ແຕ່ກະຍັງບໍ່ແລ້ວດອກພີ່ນ້ອງເນາະ. ວຽກທາງນ້ອງຫຼ້າກະຍັງຫຼາຍຢ່າງເດ້ພີ່ນ້ອງເອີຍ ຈັກໃດຢາກທາສີເຈົ້າຂອງແດ່ ຈັກໃດຢາກຖ່າຍຄລິບໃຫ້ແມ່ໆ FC ເບິ່ງແດ່ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ດຽວມາເບິ່ງນຳກັນພີ່ນ້ອງເອີຍ. ກຳລັງຕຽມພາ ທາງນັ້ນກະຕຽມພາຂວັນ ຫຍິບພາຂວັນ ທາງນັ້ນກະກຳລັງເຮັດກິນ ທາງນັ້ນກະກຳລັງລ້າງຖ້ວຍພີ່ນ້ອງເອີຍ. ເອົາ ດຽວມາຖ່າຍໃຫ້ແມ່ໆ FC ເລາະເບິ່ງກ່ອນເນາະ. ຕິໂຕ ໄປໆ ດຽວໄປເບິ່ງກ່ອນ. ຫຍັງຈັ່ງພຸດ ແບ້ໃຊ້ກິນໝາກເຜັດ ໝາກພິກຢູ່ໃສນະ? ວ່າມັນກິນໝາກເຜັດຢູ່ໃສ? ຢູ່ສວນບໍ່? ນີ້ມາເບິ່ງພາຂວັນກັນພີ່ນ້ອງ. ທາງປ້າເພິ່ນກຳລັງຈັດຢູ່ທາງນີ້. ໂທ້ ອາໄສມີແຕ່ປ້ານີ້ແຫຼະພີ່ນ້ອງເອີຍ ເຮັດພາຂວັນແຕ່ລະຫຼັງກໍໄດ້ເນາະ. ບໍ່ແມ່ນແຕ່ວ່າຫຼັງນ້ອງຫຼ້າ ຫຼັງເຮືອນນ້ອງຈ້ອຍ ໂອ້ຍ ຫຼາຍເນາະ ເຮືອນນ້ອງຫຼ້າ ເຮືອນນ້ອງຖ້ວຍທອງ ພີ່ນ້ອງເອີຍ. ມີແຕ່ປ້າເຮັດພາຂວັນ ນີ້ຕຽມໄວ້ພາຂວັນເຮືອນນ້ອງຖ້ວຍທອງເພິ່ນ. ໂທ້ ໂອ້ ງາມຢູ່ເນາະປ້າ. ງາມ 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 ພີ່ນ້ອງເອີຍ. ຈັກເຈົ້າຂອງເພິ່ນໄປທາງໃດລະ ຫອບໆ ຫອບຢູ່ ນ້ອງຖ້ວຍກໍໄດ້ ຢູ່ພຸ້ນບໍ່ ບໍ່ໄດ້ກິນບໍ່? ບໍ່ເຫັນ ກຳລັງພີ່ນ້ອງເອີຍ. ໂອ້ໂຕ ມີເງິນມີຫຍັງໃສ່ອີກເນາະ. ຍັງບໍ່ແລ້ວ ມັນແລ້ວມັນກໍງາມ ມັນແລ້ວພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກຳລັງອັນເນັບອີ່ຫຍັງຢູ່ເນາະ. ຕຽມໄວ້ແລ້ວມື້ອື່ນພີ່ນ້ອງເອີຍ ຂຶ້ນເຮືອນໃໝ່ ນ້ອງຖ້ວຍທອງເພິ່ນເນາະ. ເພາະວ່າຕຽມຂຶ້ນເລັ່ງໄວ້ແລ້ວ ເຮືອນບໍ່ແລ້ວກະຊ່າງເນາະ. ຫຼາຍໆຄົນກະເມັ້ນມາຢູ່ພີ່ນ້ອງເອີຍ ເພາະວ່າເຮືອນບໍ່ແລ້ວຄືຂຶ້ນເຮືອນກ່ອນແລ້ວເນາະ. ອັນນີ້ກະບໍ່ໄດ້ເລັ່ງພີ່ນ້ອງ ແຕ່ກະຈຳເປັນ ເພາະວ່າເຮົາອັນຊິຈັດບຸນເນາະ ບຸນຜ້າປ່າພີ່ນ້ອງເອີຍ. ຈັດບຸນຜ້າປ່າ ແລ້ວກະຈັ່ງໃດກໍຕ້ອງຂຶ້ນໄວ້ກ່ອນເນາະ. ເທື່ອແຂກຄົນເພິ່ນມາກໍ ໂອ້ຍ ນັ່ງເຕັມຢູ່ແຫຼະພີ່ນ້ອງ ຢູ່ໃສກໍໄດ້ເນາະ ໃຫ້ມີບ່ອນຢູ່ເບິດ ຢູ່ຫວ່າງໃດກໍໄດ້. ຍັງຊິເລື່ອງເຕັນເລື່ອງຫຍັງອີກພີ່ນ້ອງ ຍັງຊິໄດ້ເຊົ່າມາຕື່ມໂຕນີ້. ແລ້ວກໍນີ້ແຫຼະເນາະ ບ່ອນສຳຄັນກໍບ່ອນແຂກຄູ່ຄົນເພິ່ນມາ ມີບ່ອນນັ່ງຫຼິ້ນຢູ່ພີ່ນ້ອງເອີຍ. ເພາະວ່າເຮືອນກໍບໍ່ໄດ້ເກາະອອກມາແບບເຮືອນນ້ອງຈ້ອຍນະ ຍັງທັນໄດ້ພີ່ນ້ອງເອີຍ ໃຫ້ເພິ່ນເຂົານັ່ງຢູ່ໃນພຸ້ນແຫຼະພີ່ນ້ອງເນາະ. ເອົາ ດຽວໄປເບິ່ງທາງພຸ້ນກ່ອນບັດຊິ. ໂຕ ເຮັດຫຍັງຕົ້ນກະ? ເຮັດຫຍັງ? ຮະ? ເບິ່ງກາຕູນບໍ່? ສະບາຍດີກ້ອງດູ. ເບິ່ງກາຕູນຢູ່ ຕົ້ນກ້າເພິ່ນ. ອັນນັ້ນກໍກຳລັງລ້າງຖ້ວຍ. ນີ້ມາຢອກທາງພຸດກ່ອນ. ຍັງຈັບມີດຈັບພ້າເປັນຕາຢ້ານບໍ່ ທາງພຸດເຈົ້ານີ້. ເບິ່ງແນ່ ເບິ່ງແນ່ ຕີເມຍເອງນີ້ ຊິຕີເມຍບໍ່? ໂອ້ ສະບາຍດີ ຍັງມັນເອົາໂຫດກະດອເນາະ. ຕີເມຍໃດ ໃຈເຢັນໆໄດ໋. ໄປເຊື່ອເດັກນ້ອຍຜູ້ນີ້ກໍເບິດແດ່ ຕີໂລດໄດ້ບາດ. ອອກເມືອລະຕີໂລດເນາະ. ເອີ ເຂົ້າມາບັກ ໃຜຊິໄປຕີເມຍ ເນາະ. ໂອ້ຍ ຂ້ອຍກໍຫາໄດ້ເມຍຊິໄປຕີເມຍເນາະ. ຢ້ານວ່າເນາະ. ຫາກໍໃຫຍ່ ຫາກໍໃຫຍ່ນີ້ ຫາກໍເອົາເມຍຊິໄປຕີເມຍໂທ້. ເຈົ້າເວົ້າ ສະບາຍດີແມ່ ທາງຫຼັງ ທາງໜ້າ ທາງຫຼັງ ເບິ່ງຊີ້ນໝູ. ລືມ ລືມ ລືມ. ລືມສະບາຍດີ ຂ້ອຍສະບາຍດີໄດ້ ຊ່ວຍບໍ່ນີ້? ຊ່ວຍເດ້ ແນ່ ລົງມາບໍ່ຊ່ວຍບາດນີ້ ເຮັດມັນຕຸ້ຍເນາະ ວ່າຄົນຕຸ້ຍເນາະ. ໂອ້ ບໍ່ຢາກຈື່ ບໍ່ຢາກຈື່ ຮະ ເປັນຫຍັງ? ບໍ່ທັນວ່າຂ້ອຍເວົ້າຫາ ມັນຍັງເຮັດຄິ້ວນະ. ສະບາຍດີເດີ. ໂອ້ຍ ຍັງແບ່ນ້ອງຈ້ອຍເຂົາຊວນເຜັດ ແລ້ວເພິ່ນກົ້ມເອົາກ້ອນຫີນຊິດຶກໃສ່ແບ່ ແລ້ວຕຳມາແປັບ. ແມ່ ຕໍ່ອີກແມ່ ແມ່ນບໍ່ເນາະ? ເຂົາຫາເລື່ອງມາຂ້ອຍຕີ ໃຜຊິໄປຕີ ໄດ້ເມຍ ໄດ້ໃຫຍ່ມາຫາກໍໄດ້ເມຍເນາະ. ຄິ້ວແຕກບໍ່ເດີ ຍັງບໍ່ຊ່ວຍ. ໂອ້ ເລືອດ ຕີ ໂອ້ຍ ຄັນແມ່ຜິດໃຈເນາະ ບໍ່ຜິດໃຈບໍ່ຕີເດ້ເມຍເນາະ. ແບບນັ້ນກໍເປັນພິດແທ້ຂ້ອຍ. ໂຢ ມາໄຫນເລີຍ. ໂອ້ຍ ຊ່ອຍພຸ້ນ ໜ້ອຍ. ເອົາອີກຕອນໜຶ່ງ ເອົາໄວ້ຕອນໜຶ່ງຕົວນັ້ນຫັ້ນ. ໜ້ອຍໃດ ຍັງມີຢູ່. ໂອ້ ຍັງຢູ່ ເຮັດໄດ້ແນວໃດນີ້ ລາບບໍ່? ຕົວນີ້ເຮັດລາບ ເອົາໄວ້ ໄວ້ ແປະມັນຢາກຊອຍຈຸ. ອໍ ໄວ້ດາດໄວ້ຂົ້ວເນາະ. ແປະເລີຍຊອຍຈຸ. ເອົາບໍ່ແປະຊອຍຈຸ ກິນໃຫ້ເບິ່ງດູ. ເບິ່ງ ຈຸເນາະ ມັນຄືຊີ້ນງົວເດ້ເນາະ ຈຸກໍຊີ້ນໝູ. ໄດ້ ເອົາໄດ້ ເຂົາວ່າ ຄັນປະເພດຈ້ຳນີ້ຂ້ອຍໄດ້. ຈ້ຳຫວານ ກິນຫວານ ຢ້ານຄົນກິນເຜັດ ຄົນເປັນໄຂ້. ໂອ້ຍ ຂ້ອຍບໍ່ໄດ້ກິນຫຍັງ ຂ້ອຍກໍຍັງເປັນໄຂ້. ໂອ້ຍ ຍັງເອົາ ຍັງເອົາ ມານີ້ ຄັນວ່າດີແລ້ວ. ອັນນີ້ເຜັດ ອັນນີ້ຂ້ອຍກໍກິນໄດ້ນີ້ນະ ຂ້ອຍກໍກິນໄດ້ອັນນີ້. ກິນຫຍັງ? ຊີ້ນໝູນີ້ແຫຼະ. ບອກເດີ ເຜັດກິນໝູເດີ. ເຮົາກໍຈະວ່າເຜັດ ເຈົ້າເປັນນີ້ເປັນວິນ. ໂອ້ຍ ເຮົາໄດ້ທ່າລະ ເຮົາກໍວ່າເຮົາຫາໝວກກັນນັອກມາໃສ່ຢູ່. ຕອນນັ້ນກໍຖ້າເຮືອນ ຢາກແພ້ຊີ້ແລ້ວ. ແພ້ ເອົາເນາະ. ບ້ານນັ້ນເຂົາໃສ່ຢູ່ໄດ້ ເຜັດແລ້ວ ວະ ແມ່ນໜາວ ເຂົາໃສ່ໝວກກັນນັອກຢູ່. ແມ່ນບໍ່ໂຕນີ້? ເຜັດມັນຄິ້ວ. ໂຕນີ້ຂອງຂ້ອຍ. ຂ້ອຍໄດ້ຢູ່ໄດ້ມາ ແບບໃດກໍໄດ້ມາ ເນຍ. ໄດ້ຍ່ວງເສື້ອສີນະ. ໃຫ້ຢູ່ເຜັດສີເນາະ. ຜິດແຕ່ກັບເມຍບໍ່? ຜິດນີ້ແຫຼະ. ຄິ້ວຈົນແຕກເນາະ ເມຍກໍໄດ້ເນາະ. ຄິ້ວຈົນແຕກ. ໂອ້ ໂຕ ແມ່ນບໍ່ ເວົ້າຄວາມຈິງນະບາດ. ນັ້ນແຫຼະ ຈັບຜ້າມານຳຫຼັງຢູ່ເນາະ. ມານີ້ໜ້ອຍເຖິງເຕີບ. ເຮັດ ຄວາມຈິງນະບາດ. ເຮັດຄວາມຈິງບໍ່? ມາໜ້ອຍໜຶ່ງກໍເຖິງເຕີບ. ເມື່ອຈຳວ່າໃຫ້ຂ້ອຍເມືອເຈັບເນາະ. ຫຍັງຕີກັນກໍມາເວົ້າໃຫ້ໝູ່ຟັງ. ກໍຊິເປັນຫຍັງ? ຢ່າ ເຈົ້າຕ້ອງອິດສາເຂົາດອກ ເຂົາຄົນມີຄູ່ເດ້. ຈັງ ວ່າຕີລີ້ນຊື່ນີ້ ຕີລີ້ນ ຕີລີ້ນນີ້ ຕີລີ້ນ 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 ສອງເບື້ອງ. ໂອ້ ຕີລີ້ນ ຕີລີ້ນກໍໂຍ ໂຍ ຕີລີ້ນຍາກນະເຈົ້າ. ຈັງຫວະ ແມ່ເອົາເລີຍມາຊ່ອຍ ຊ່ອຍກັນ ຕີລີ້ນນະ. ຊ່ອຍກໍຊ່ອຍ ຂ້ອຍກໍຄົວໄກ່ໝົດຜູ້ດຽວກໍແປະໂຕ ຂາຍໄກ່ຮອດແປະໂຕ ເຈົ້າໄວ້ຢູ່ແລ້ວຮຽບຮ້ອຍ ກະແປະຢູ່ຊາຍເຊົ້ານີ້. ເຈົ້າ ວ່າຜູ້ດຽວ ນີ້ກໍວ່າຄົວຜູ້ດຽວ ມານຳຫຼັງແນ່ ແລ້ວກໍແລ້ວນະ ແປະເດ້ ແປະໂຕໄວ້ທີ່ຕູ້ຮຽບຮ້ອຍ. ໂອ້ ໂຕ ມັນຊິຄ່ອຍຊິນະ ສຸກແລ້ວມາໃສ່ເຂົາ. ເຮັດ ເຮັດ ໂອ້ຍ ສູ້ຢູ່ແລ້ວ. ລອງເບິ່ງດູ ລອງເບິ່ງດູ. ຫຍັງ ຊິເຫຼົ້າ ເບິ່ງ ເບິ່ງ ເບິ່ງເງິນ ຍັງບໍ່ ຍັງບໍ່. ເຮີ້ຍເນາະ ຢາກໄດ້ ຢາກອອກ ເອົາຂຽງເງົາ ຢາກໄດ້ເຫຼົ້າຂາວເລີຍພີ່ນ້ອງ ແປະນີ້. ບໍ່ໄດ້ຖາມລະໂລດ ບາດລະມາ ເມືອເຮືອນ ຮອດເຮືອນບໍ່ດຽວນີ້. ຊ່ອຍ ໃຊ້ນ້ຳຖ້ວຍຮະ ຜູ້ ພຸ້ນ ເອີ້ນຜູ້ອັນເສື້ອແດງໆ ພຸ້ນ. ຊ່ວຍ ເອີ ເອີ ດ້ວຍ ມານີ້ ອໍ ຂຽງກັນເລີຍເນາະ. ເອີຍ ບໍ່ແມ່ນເນາະ ຢ້ານຖ້ວຍຄາວຽກເດີ ແປະເດີ ວ່າຊິເດີນໄພເຂົ້າເຮືອນຢູ່. ເອີ ຄ່ຳແລ້ວ ມາຂຽງມາແຕ່ເຮືອນ ບໍ່ງ່າຍ. ເບິ່ງໄດ້ ເວລາກິນເບິ່ງ ວຽກເປັນ ບໍ່ ລາກໃຫ້ເຮົາຜູ້ດຽວນີ້ ມາ. ບໍ່ແມ່ນໄດ້ ບໍ່ແມ່ນໄດ້ນະ ບໍ່ແມ່ນໄດ້ ບໍ່ແມ່ນ ບໍ່ແມ່ນ ເຮົາໄວ້ນີ້. ໂອ້ຍ ເຮົາຊ່ອຍແລ້ວ ເຮົາໄວ້ນີ້. ຖືກມືພໍ່ນະນີ້ ຮະ ສະຫຼົບບໍ່ ເຂົາສະຫຼົບບໍ່ ເບິ່ງໃນປາຍມັນນີ້. ຢູ່ຫັ້ນຈັກສອງມື້ ຂຶ້ນຫ້ອງຊິ ເປັນຫຍັງອີກທີ່ລົດ ແລ້ວກໍອອກໄກໆ ກ່ອນ. ຮະ ເພາະວ່າພໍດີໝ່ອງນີ້ເລີຍນັ້ນແຫຼະ. ວັນນີ້ຊິເຮັດຫຍັງນັ້ນນະ? ຊອຍຈຸ ລືມເອົານ້ຳມັນມັນອອກມາພຸ້ນ ນ້ຳມັນ. ບໍ່ ບໍ່ຂອງເຈົ້າ ຊ່ອຍ ຊ່ອຍນັ້ນ ລາບບໍ່? ໃຫຍ່ບໍ່ ຄືນອນຫຍັງ? ຄຳດຽວອີ່ມເລີຍ. ມັນສຸກ ສຸກ ສຸກ ສຸກ. ຟ້າວຟັງເຮົາເວົ້າຫັ້ນ ແມ່ນເຮົາ ມັນໄປຖືກນ້ຳມັນແຫ້ງນັ້ນເດ້. ເຫັນບໍ່? ແຫ້ງໃຫຍ່ ເຮັດຕອນໃຫຍ່ແຫ້ງຄັກ ກິນຕອນດຽວອີ່ມເລີຍ. ພຽງ ເຮັດແນວນັ້ນໄດ້ ຄັນວ່າເຮັດແນວນັ້ນແລ້ວ ອັນ ນັບຄົນມານະໂລດ ຂ້ອຍຊິປາດໃຫ້ຜູ້ລອງກ່ອນ ບໍ່ ອັນນັ້ນວ່າຈະຫຸດ ໂຍ ເຂົາວ່າເຮັດຕອນໃຫຍ່ອີ່ມ ໂຍ ນັບຄົນມາ ຂ້ອຍຊິຈົດໃສ່ມິກໃສ່ ປີ້ງມັນ ປີ້ງມັນອີກເດ້ເນາະ ຂ້ອຍຊິປາດໃຫ້ຜູ້ລະຕອນ ຜູ້ລະຕອນແລ້ວກໍແລ້ວ ໂອ້ ຊັ້ນກໍໃສ່ຖົງໂລດ ຊັ້ນເພິ່ນກໍຈະເລີນເນາະ ບ້ານເຮົາຄັນເຮັດແນວນັ້ນ ໂອ້ ເຈົ້າຊ່າງຂ້ອຍນີ້ ຊັ້ນເພິ່ນບໍ່ບອກມາເຮັດກິນແມ່ ຄັນເພິ່ນຈະເຮັດແນວນັ້ນ ໂອ້ຍ ເພິ່ນເຮັດຜູ້ດຽວເພິ່ນກໍໄດ້ ຮະ ນີ້ຫຍັງ ສຸກແລ້ວເນາະ ບໍ່ໄດ້ ອັນນີ້ໂຕເກົ່ານະ ເອົາ ໂຕເກົ່າໄດ໋ນີ້ ໂຕເອົາມາແຕ່ພຸ້ນໄດ໋ ຢ່າເອົາແມ່ເຈົ້າ ຢ່າແລ້ວ ເອີ ເພິ່ນແປະໃສ່ຖົງກໍຊື້ ເອົາໃສ່ຖົງນີ້ຊື່ໄດ໋ ເອົາ ເພາະວ່າຢ່າງຖືກມືຈະເດ້ ເອົາ ໄປພຸ້ນ ຕຳໜຶ່ງແມ່ ໂອ້ຍ ແລ້ວປາເນາະ ແລ້ວລະ ເອົາໄວ້ບໍ່ມີຕົວນັ້ນ ເອົາໄວ້ອັນຂົ້ວດາດນະ ເອົາໄວ້ຂົ້ວດາດ ອ້າວ ຜ້ານີ້ ຜ້າຕົວເຖົ້າແລ້ວ ເອົາແປະ ໄວ້ແລ້ວ ຂຽງນີ້ຂຽງ ຊ່ວຍແມ່ເລີຍ ໄປເລີຍ ອັນນີ້ໄດ້ອີກພຸ້ນ ໂອ້ ຜ້າຕົວຈັກແລ້ວໄປ ໂອ້ ບໍ່ຊ່າງຜ້າ ໃຫຍ່ພຸ້ນລະເຈົ້າ ເອົາ ຄ່ອຍນ້ອຍໆ ເອົາໄປພຸ້ນ ນີ້ນະ ເຮັດເຮົາເຄີຍເຮັດເນາະ ເຂົ້າປຸ້ນກັບເຂົ້າຕູ້ເຢັນເດ້ ບໍ່ແຊບແລ້ວເຂົ້າຕູ້ເຢັນ ບໍ່ວ່າດອກເຮີ້ຍ ບໍ່ແຊບນີ້ ມຸດ ມຸດແລ້ວເຂົ້າ ບໍ່ ບໍ່ແມ່ນ ບໍ່ແມ່ນ ນ້ອງມຸດແລ້ວເຂົ້າ ມຸດຫິວເຂົ້າ ຢ່າໄປເຂົ້າແມ່ ເອີ ຂ້ອຍກໍມັກຢູ່ແລ້ວ ແຕ່ມັນແຂງ ເອີ ເຮົາກໍມັກກັນແຂງບໍ່ ມຸດ ຈະໃສ່ຕູ້ເຢັນບໍ່? ໃຊ່ ແລ້ວກໍເອົາມາຕົ້ມອັນນັ້ນ ເອີ ມັນເຢັນແລ້ວກໍມາຕົ້ມໃໝ່ ມັນຈະກອບເນາະ ປໍໂຕ ບໍ່ໃຊ່ເປັນຕາແຊບກໍໄດ້ບໍ່ນີ້ຮະ ບໍ່ ຢ່າງໃສ່ອ່ອນອີກ ໃສ່ເປັດເດ້ ໃສ່ເປັດ ໃສ່ໄກ່ ມາ ໂຕນີ້ກໍນັ່ງເຝົ້າ ໄອ້ອຸດ ໄດ້ອຸດ ເອີ ຕອນນີ້ໃຫ້ໄວ້ເຮົາດາດ ດາດໃຫ້ປ້າຄົນນີ້ ຮະ ລາວບໍ່ມາດອກອັນນັ້ນນະ ເອີ ຕອນນີ້ກຳລັງຍ່າງຢູ່ ນັ່ງໃໝ່ ທາງນີ້ກຳລັງລ້າງຖ້ວຍບ່ວງ ປ້າ ແລ້ວກະນ້ອງແນມ ເຕັມຢູ່ພີ່ນ້ອງ ຖ້ວຍກັນ ເອີຍ ເນາະ ເວົ້າຜິດແລ້ວນ້ອງຫຼ້າກໍໄດ້ ສາວ ຫຼົງໆລືມໆແລ້ວພີ່ນ້ອງ ຄັນບໍ່ຈວດເອົາຄືຊິບໍ່ຕື່ນເນາະ ເມື່ອກີ້ນີ້ ເຮັດໃສ່ຖ້ວຍບໍ່ນີ້ ຫຶ ເດີນໄຟບໍ່? ວ້າໂຕ ເລັ່ງໆໄດ໋ ຄ່ຳແລ້ວຕຸ້ຍ ເຈົ້າຊ້າບໍ່ໄດ້ເດ້ ບາດນີ້ ດຶງໄຟ ເອີ ໄດ້ແລ້ວ ໄດ້ແລ້ວ. ໄວ້ຢູ່ຫຼັງນັ້ນເນາະ ຮະ ເອົານີ້ຢ້ານໝາເຂົາປະກັດເດ້ ແມ່ນແລ້ວ ເອົາໄວ້ ເອົາໄວ້ພຸ້ນກໍໄດ້ ເອີ ອັນນັ້ນມີຄົນຈຳ ຄົນນັ່ງເຕັມຢູ່ ເອີ ນ້າອຸດເອົາເຂົ້າຕູ້ເຢັນເມື່ອກີ້ນີ້ຫາ ເຂົ້າປຸ້ນ ຫາເຂົາອອກຈາກຕູ້ແລ້ວ ໂຍ ໃຫ້ລາວຫິ້ວເຂົ້າໄປ ໂຍ ໃສ່ຕູ້ເຢັນແລ້ວ ອັນວ່າຢາກກິນອີກ ຂໍຊື້ແລ້ວກໍ ໂອ້ຍ ບໍ່ເປັນຂໍຊື້ດອກ ໜັງໃໝ່ເນາະ ພໍກິນ ໂອ້ຍ ປີ້ງນີ້ແຫຼະ ແມ່ປີ້ງນະ ເອົາໄປຊວບຊວບຢູ່ ບໍ່ກ້າເອົາທາງ ຊິມຕັບນີ້ ໂອ້ ຕັບກໍຕັບບໍ່ສຸກ ໃສ່ລະເບີດເຮົາ ໃສ່ເປັດ ກິນໃຫ້ຕັບ ໄດ້ໄຕ່ເອົາມານີ້ແມ່ ເອົາດຶງຫົວກິນໝົດ ມັນແຕ່ກິນໂຍກຄືເກົ່າ ບໍ່ໃສ່ ບໍ່ກິນໂຍກໃສ່ ມາ ມາ ໃຫ້ກິນນີ້ ເອີ ດາວຄັນນີ້ນະ ໂອ້ຍ ເຮີ້ຍ ຢ່າແອມ ເຮີ້ຍ ແອມ ຢາກນຳກິນນຳ ພີ່ນ້ອງ ຈຸກນີ້ ອ່ະ ເປັດກະຄືອ່ະ ມັນແຄບໂລດ ເຊັ່ນເຂົານີ້ນະ ໂດຍເຈົ້າ ໂດຍເຈົ້າ ແຊ່ແລ້ວແບບພື້ນ ຢາກເຂົ້າກິນແລ້ວເດີ ເຂົ້າໃສ່ໂລດເນາະ ກິນນຳແດ່ ເອົາ ເຂົ້າໂລດບໍ່ນະ ໃຫ້ປັນນີ້ ເອົາຊ່ຳໃດ ຊ່ຳຫົວເງົາ ເອົາດີ ເຢັນຈ້ະ ພໍກິນໄດ້ ອັນນີ້ ແມ່ພໍກິນໄດ້ ນ່າ ຢ່າແລ້ວ ຂ້ອຍອີ່ມໄດ້ ໜ້າຂີ້ດ່າງນຳປາຍ ຂ້ອຍກິນແລ້ວ ຂ້ອຍກິນແລ້ວ ໄປມາໂລດແລ້ວ ລືມມາເຂົ້າບໍ່ຫະ? ກິນໝົດແລ້ວຫັ້ນ ເບິ່ງແລ້ວບອກ ມັກຕອນແຂງນະ ມັກໃຜມັກມັນເນາະ ເອົາເລີຍເນາະດຳ ໃສ່ລະເບີດ ຕອນນີ້ຕົ້ມ ກຳລັງຕົ້ມຢູ່ຕອນນີ້. ໄປ ດຽວໄປເບິ່ງນ້ອງຖ້ວຍທອງກ່ອນ. ໄປ ເຮົາໄປກໍໄດ້ ຍັງມາ ລືມມາເຂົ້າ. ເອົ້າ ເບິ່ງ ໄກ່ເບິ່ງຖ້ວຍ. ນີ້ແຫຼະ ເຂົ້າກໍເຮົາໜຶ້ງນຳເວັນນີ້ກໍຍັງເຕັມ ເນາະ. ໂອ້ໂຕ ປີນທາງນີ້ເນາະ. ເປັນສາຍທີ່ຂະໜາດກາງຢູ່ພີ່ນ້ອງ ສາຍຕົວນີ້ເນາະ ແຕ່ກໍໄດ້ຢູ່ດອກພີ່ນ້ອງ ພໍໄດ້ໄຕ່. ດຶງໄປເລີຍຕານ. ເອົາໄປເລີຍ ຮອດກະດານໄຟກວ່າ. ເຂົ້າໄປໃນເຮືອນນ້ອງລະ ເຮືອນອັນນີ້ລະ. ເອົາເຂົ້າໄປເນາະ. ເຮັດໃຫ້ກິນ ເຮັດບໍ່ເປັນໄດ້. ເດີ ບັກຫຼ້າ ຕົກນ້ຳເດີ ເດີ ຕົກນ້ຳນ້ອງສາເດີ. ດຶງເຂົ້າເລີຍ ຄາບໍ່? ສາຍໄຟຫັ້ນເບິ່ງນັ້ນນະ. ດຶງ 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 ກົດອອກກ່ອນ ຂອດນະ ກົດ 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 ຂອດກໍຄັນດຶງຫຍັງ. ເອີ ມີສະຫວັນຈໍເນາະ ຈໍຂາມີຫຍັງ ປະສະຫຼາ ສອດເທິງບໍ່ໄດ້ ໜ້າບໍ່ ສອດປ່ອງຕົວນະ ຫາປ່ອງສອດແຫຼະ. ເອົາໄປຖ້ວຍກັນໄດ ເອີ. ສອດທາງເທິງເອົາເດ້ ສອດພຸ້ນ ຊິຍົວເທິງ ເທິງຢູ່ບໍ່ຄັນໄດເຮົາ? ເທິງຕົວນັ້ນກໍເອົາຕົວນີ້ ເບິ່ງ ດຶງມາເລີຍຕາ. ໄປໄໝ ໄປໄໝ ໄປໄໝ. ເຖິງຕົວນີ້ກໍໃສ່ຕົວນີ້ ຕ່ຳນີ້ ດຶງມານີ້ກໍໄດ້. ເອົາມາ ໄປຕານ ມາຕານຂຸນໂກ້. ຕານ ຂຶ້ນໄດກ່ອນ ເພາະມັນສັ່ນແລ້ວ ຂາສັ່ນ ຄຶງໆ ໃຫ້ແດ່ລາວອະ ເອີ ມັນຢາກຄຸງພາບໍ່ຍາກ ໂອ້ຍ ກັນເນາະ. ວ່າຊິຍັງມັນພຸງພາພຸງ ວ່າຊິລ້ຽງວ່າບໍ່ຍິກກ່ອນ ໃຫຍ່ນະ ແຈລົດບໍ່? ເອີ ໄປຊື້ເຫຼົ້າ ຊື້ເຫຼົ້າ ກໍໄດ້ຕອນນີ້ ໄປ ໄປ ລົງມານີ້ ເຈົ້າກົດໄດ້ ວ່າໄປເບິ່ງດູຫຼາຍ ຊອກດູຮອດ ຮອດພຸ້ນແຫຼະ ຮອດແລ້ວ ໂອ້ຍ ຮອດແລ້ວ ຮອດແລ້ວ ມາໂລດ ເອີ ປາໂລດ ບໍ່ໄຫຼດອກ ປາໂລດ ໂອ້ຍ ໄຫຼເນາະ ເອົາມາ ເຮີ ເຮີ ນ້ຳເຢັນບໍ່ມີ ປາໂລດ ບໍ່ຄືນດອກບາດນີ້ ຮອດພີ້ແຫຼະ ບໍ່ມີ ເອີ ອັນ 50 ພັນໄດ້ຂວດໜຶ່ງຫັ້ນ ເອີ ໄປໂລດ ຂວດໜຶ່ງຫັ້ນ ໄປຊະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍໄດ້ ດຽວອາດຈະຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ດຽວນ້ອງຫຼ້າເຮັດວຽກຊ່ອຍນ້ອງໆເພິ່ນກ່ອນພີ່ນ້ອງ. ເອົາ ຈັ່ງໃດກໍຢູ່ດີມີແຮງສູ່ຄົນພີ່ນ້ອງ. ບາຍບາຍ ສະບາຍດີ.